ເພິ່ນຕັ້ງຫຼັກໃໝ່ກັນນີ້ ຖ່າຍບໍ່ຕິດກັນນີ້ ທ່ານໝໍແຄນສີຕານີ້ ສົງໄສເພິ່ນຖືຂອງມາບໍ່? ມາ ຕິດຕໍ່ອ້າຍຄວັນກໍໄດ້. ອັນຢູ່ນັ້ນເພິ່ນ ພາກເທດເພິ່ນ ຢູ່ໃນກວ່າຂອບກວ່າແຄນ ໝໍຫຼອກໝໍລຳ ນັບແຕ່ເຍົາຢາປາແປງ ມາໄດ້. ເປົ່າແຄນເຍົາກໍໄດ້. ໄດ້. ໝໍກໍໄດ້. ເປົ່າແຄນເຍົາ ເປົ່າແຄນໝໍ ເປົ່າແຄນໃສ່ໝໍລຳກໍໄດ້. ໄດ້. ອໍ ທຸກຢ່າງ. ໂອ້ ນີ້ແຫຼະພີ່ນ້ອງເອີຍ ອັນເພິ່ນລຳມາ ສີຕານເອີຍ ສີຕານເອີຍນະ ເພິ່ນກ່ຽວໝໍແຄນສີຕານນີ້ຫຼໍ່ໄດ໋ລາວກະ ຫຼໍ່ສົມເໝາະສົມພໍໄດ້ຫຼາຍເມຍອີ່ຫຼີເພິ່ນນີ້. ອັນບໍ່ໄດ້ໄປເບິ່ງ ອັນໄປຢ້ຽມຢາມອັນເມຍອາຈານເກີດບໍ່ນີ້? ບໍ່. ບໍ່ໄດ້ໄປ. ໂອ້ ຄືວ່າເຮືອນຢູ່ໃກ້ໆດຽວ. ໃກ້ກໍເຄີຍໄປ. ບໍ່ໄດ້ໄປເນາະ. ໂອ້ ຫາກດຽວເຫັນຢູ່ບໍ່? ໄປເຫັນຢູ່. ໂອ້ ເນາະ ພົບຕາຢູ່ ແຕ່ວ່າບໍ່ໄດ້ທັກທາຍດຽວ. ບໍ່ໄດ້ທັກທາຍ. ແມ່ນບໍ່? ຕົວະບໍ່ນີ້? ໝໍແຄນສີຕານມາຢາມພີ່ນ້ອງເອີຍ ນີ້ເພິ່ນເອົາໂທລະສັບມາແປງນຳນີ້ເດ້ ຂອງເພິ່ນນີ້. ເອົາ ຄັນໄປໂທລະສັບໄປເພກໍມາເດີ ຫາໃນຄວັນເດີ. ນີ້ປ່ຽນກົ້ນສາກ ນີ້ມັນມີສອງໜ່ວຍເພິ່ນເອົາມານີ້ ນີ້ ເຮັດແລ້ວແລ້ວກໍເລີຍຖ່າຍຄລິບເພິ່ນບັດນີ້. ທ່ານໝໍແຄນສີຕານຄົນດັງໄດ໋ພີ່ນ້ອງເອີຍ. ກໍເຂົ້າເນື້ອເຂົ້າໜັງຢູ່ດອກ ເພິ່ນກໍຊິຜິວພັນກໍງາມຫຼໍ່ໄດ໋ ຄົນຫຼໍ່ເລິກໃນນະເພິ່ນນີ້ນະ. ເປົ່າແຄນກໍມ່ວນໆ ພີ່ນ້ອງເອີຍ. ຜູ້ໃດສົນໃຈຢາກໄດ້ເປົ່າແຄນເນາະ ມາ. ຢາກໄດ້ໝໍລຳກໍເພິ່ນຫາມາກໍມີເນາະ ໝໍລຳເຈົ້າເນາະ ທີມງານເຈົ້າມີເນາະ. ມີ. ສົມມຸດວ່າໝໍເຍົາໝໍຫຍັງກໍຕິດຕໍ່ໄດ້ ເປົ່າແຄນເຍົາເນາະ. ໄດ້ ບໍ່ເປັນຫຍັງ. ນີ້ ນີ້ ອັນນີ້ລອງກອງ ພີ່ນ້ອງເອີຍ ລອງກອງນີ້ ພໍດີປະຊາສຳພັນໃຫ້ພີ່ນ້ອງເຮົາຮູ້ຈັກທັງອັນສີຕານແດ່ນີ້. ນີ້ໄດ້ຍິນແຕ່ຊື່ສຽງ ໂອ້ ຊື່ສຽງໂດ່ງດັງເພິ່ນນີ້. ເພິ່ນມັກໄປກັບໃຜເກາະ ເຈົ້າສ່ວນຫຼາຍ ຈັນລິ້ວເນາະ. ຈັນລິ້ວນີ້ແຫຼະ ຈັນບຸນເຫຼືອແຫຼະ ພີ່ນ້ອງເອີຍ. ຊ່ວງນີ້ໄດ້ຍິນຂ່າວວ່າຈັນລິ້ວນີ້ເພິ່ນບໍ່ສະບາຍເດ້. ບໍ່ສະບາຍເນາະ. ຂ້ອຍກໍຍັງບໍ່ທັນໄດ້ໄປ ວ່າຊິໄປຢ້ຽມເພິ່ນຢູ່ດອກ. ພີ່ນ້ອງກໍຜູ້ໃດຢູ່ໃກ້ຢູ່ໄກກໍໄປຢ້ຽມໄປຢາມຈັນລິ້ວເດີ ຈັນອັນໝໍລຳບອດນະ ເພິ່ນບໍ່ສະບາຍ ພີ່ນ້ອງເອີຍ. ບອກຂໍ້ບອກຂ່າວ ໂອ້ຍ ເວົ້າກັນລີ້ນພັນດຽວຢູ່ນີ້ ຍັງສົງໄສຈະກິນເຫຼົ້າຂາວບໍ່ນີ້. ເອົາ ໄປກ່ອນບາດນີ້. ເອົາ ບາຍບາຍເນາະ ບາຍບາຍ ບາຍບາຍ. ເອົາ ຕິດບໍ່ບາດນີ້? ກີ້ນີ້ບໍ່ຕິດ ກີ້ນີ້.